ນີ້ກໍຄືສວນຂ້ອຍທຸກຄົນເອີຍ ສວນໝາກເຜັດເນາະ ທີ່ວ່າເຂົາອີ່ພໍ່ອີ່ແມ່ປູກໄວ້ຢູ່ຫົວໄຮ່ປາຍນາທຸກຄົນ. ມື້ນີ້ຂ້ອຍກໍອອກມາຫົດຫົວສວນກັບເມຍຂ້ອຍ. ແຕ່ເມື່ອກ່ອນມັນບໍ່ອຶດນ້ຳອຶດໃນນີ້ ເຂົາອີ່ພໍ່ອີ່ແມ່ລາວກໍຊິປູກຫຼາຍທຸກຄົນເອີຍ ປູກເຜັດເນາະ ເປັນຮ້ອຍໆ 200 300 ຄຸມພຸ້ນແຫຼະທຸກຄົນເອີຍ. ໝາກເຜັດກໍຊິມີແຕ່ໝາກງາມໆທຸກຄົນເອີຍ ແຕ່ຕອນນີ້ມັນບໍ່ງາມແລ້ວທຸກຄົນ ແຕ່ວ່າມັນກໍຍັງພໍໄດ້ເກັບໄດ້ກຳຢູ່ເດ້ທຸກຄົນເອີຍ. ເຂົາອີ່ພໍ່ອີ່ແມ່ເກັບມາເທື່ອກະຕ່າເທື່ອກະຕ່າເນາະ ຫົດສວນໄປຫົດສວນມາກັນນີ້ແຫຼະທຸກຄົນເອີຍ. ວ່າຫຍັງຄືຊິມາຮ້ອນອີ່ຫຼີເນາະ ແທ້ໆກໍຄືນີ້ແຫຼະ ເຕົາພໍ່ເຖົ້າທຸກຄົນເອີຍ ນີ້ແຫຼະ. ເມຍຂ້ອຍກໍນີ້ ຫິ້ວນ້ຳຕັກນ້ຳຂຶ້ນມາແຫຼະທຸກຄົນເອີຍ ເພື່ອຊິຕັກໄດ້ຄຸໜຶ່ງກໍ ໂອ້ ຈະແມ່ນມັນຍາກລຳບາກທຸກຄົນ ເຫັນບໍ່ ຫ້າງກັນເນາະ. ເມຍຂ້ອຍກໍຄ່ອຍຕັກຂຶ້ນມາ ສຳລັບຂ້ອຍຕັກຢາກຈົບແລ້ວທຸກຄົນເອີຍ ນີ້ກໍຍັງຢູ່ປະມານຄຸມສອງຄຸມນີ້ແຫຼະ ເມຍຂ້ອຍກໍຕັກຕໍ່ທຸກຄົນນີ້ແຫຼະ. ຄັນເວົ້າເລື່ອງຄວາມດຸໝັ່ນຂະຫຍັນພຽນເນາະ ຄອບຄົວຂ້ອຍກໍເປັນສອງຮອງໃຜດອກໃນບ້ານບຶງຫົວນາທຸກຄົນເອີຍ. ຄັນເວົ້າເລື່ອງ ຖາມເຖິງລູກຄອບຄົວຂ້ອຍແລ້ວ ເຂົາຊິຮູ້ຈັກດີເລີຍເນາະທຸກຄົນ. ເຂົາອີ່ພໍ່ອີ່ແມ່ນີ້ແຮ່ງຄັກທຸກຄົນເອີຍ ໄປທາງໃດເຂົາກໍຮູ້ທຸກຄົນ ເພາະວ່າລາວເປັນຄົນດຸອີ່ຫຼີເນາະ. ສ່ວນວ່າຂ້ອຍກໍ ຫ້ວຍ ຕາມພໍ່ຕາມແມ່ແລ້ວ ເມຍພາເຮັດ ພໍ່ເຖົ້າແມ່ເຖົ້າພາເຮັດ ອັນນັ້ນກໍເຮັດນຳທຸກຄົນເອີຍ. ມັນເລືອກບໍ່ໄດ້ດອກທຸກຄົນເອີຍ. ນີ້ແຫຼະ ຫຼັງຈາກຫົດສອກຫົດສວນແລ້ວ ກໍຊິພາກັນຍ່າງເມືອທຸກຄົນ ບາດນີ້ເນາະ. ຍ່າງໄປຂຶ້ນລົດທຸກຄົນເອີຍ ເພາະວ່າໝູ່ກໍປີ້ງເປັດປີ້ງຫຍັງຖ້າຢູ່ທຸກຄົນເອີຍ. ສັ່ງນົມກິນເບຍຍັງບໍ່ທັນໝົດຊ້ຳເນາະ ແລ້ວກໍມາຫົດສວນກ່ອນ ມີພາລະກິດ.